ການນຳສະເໜີປີຜ່ານມາ ນະຄອນຫຼວງວຽງຈັນໄດ້ມີການປູກເຂົ້າ, ພືດ ແລະ ລ້ຽງສັດ ເພື່ອຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ, ແຕ່ວ່າປະຊາຊົນຫັນໄປປູກພືດອຸດສາຫະກຳທີ່ຕ້ອງການໃຊ້ນ້ຳໜ້ອຍແທນການປູກເຂົ້າຫຼາຍຂຶ້ນ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ໄດ້ລາຍງານໃນກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 2 ໃຫ້ຮູ້ວ່າ ໃນປີ 2022 ຜ່ານມາ, ຊາວກະສິກອນທົ່ວນະຄອນຫຼວງວຽງຈັນສາມາດປູກເຂົ້າ, ພືດ ແລະ ລ້ຽງສັດເພື່ອຄ້ຳປະກັນສະບຽງອາຫານຢູ່ນະຄອນຫຼວງວຽງຈັນໄດ້ໂດຍພື້ນຖານ, ເຊິ່ງສາມາດສ້າງໄດ້ຄັງແຮ່ເຂົ້າ, ສ້າງຕັ້ງສະຫະກອນໄດ້ເຈັດສະຫະກອນ, ສ້າງຕັ້ງກຸ່ມປູກມັນຕົ້ນໄດ້ 24 ກຸ່ມ ແລະ ປູກເຂົ້າເພື່ອສະໜອງໃຫ້ໂຮງງານອຸດສາຫະກຳ ແລະ ໂຮງງານເບຍ ຢູ່ບ້ານໜອງພົງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ການປູກເຂົ້າໃນປີ 2022 ແມ່ນໄດ້ຮັບຜົນກະທົບຍ້ອນນ້ຳໜ້ອຍ, ດັ່ງນັ້ນ ປະຊາຊົນຈຶ່ງຫັນໄປສູ່ການປູກພືດອຸດສາຫະກຳທີ່ຕ້ອງການນ້ຳໜ້ອຍແທນ, ເປັນຕົ້ນແມ່ນປູກມັນຕົ້ນທີ່ກຳລັງເກີດເປັນຂະບວນການຢ່າງກວ້າງຂວາງ ເພື່ອສະໜອງໃຫ້ໂຮງງານຫົວອາຫານ ແລະ ໂຮງງານຜະລິດແປ້ງມັນຕົ້ນ. ນອກນັ້ນຍັງໄດ້ສົ່ງເຂົ້າອອກໄປປະເທດຝຣັ່ງ ໂດຍບໍລິສັດບຸນຮຽງ ແລະ ໄດ້ສົ່ງອອກຖົ່ວດິນຂອງບໍລິສັດ AIDC ທີ່ທົດລອງປູກຢູ່ຫາດດອນຈັນ, ສົ່ງອອກໝາກກ້ວຍ, ໝາກໂມໄປຈີນ ແລະ ຍັງມີພືດຜັກຈຳນວນໜຶ່ງ. ສຳລັບການລ້ຽງສັດທົ່ວນະຄອນຫຼວງວຽງຈັນກໍຂະຫຍາຍຕົວດີສົມຄວນ. ປັດຈຸບັນມີຟາມລ້ຽງສັດເຖິງ 549 ຟາມ, ໃນນັ້ນມີຟາມງົວ 25 ຟາມ, ຟາມໝູ 152 ຟາມ, ຟາມໄກ່ພັນໄຂ່ 216 ຟາມ, ຟາມໄກ່ພັນຊີ້ນ 52 ຟາມ, ຟາມເປັດໄຂ່ 50 ຟາມ, ປານິນກະຊັງ 37 ຟາມ, ຟາມລ້ຽງປາໃສ່ໜອງ 19 ຟາມ. ນອກຈາກນີ້ຍັງໄດ້ຊຸກຍູ້ໂຄງການປູກໝາກພ້າວນ້ຳຫອມ ແລະ ມີໂຮງງານຜະລິດຫົວອາຫານສັດສາມແຫ່ງ, ເຊິ່ງໄດ້ເປັນພື້ນຖານການຜະລິດໃຫ້ແກ່ນະຄອນຫຼວງວຽງຈັນຢູ່ບໍ່ໜ້ອຍ. ພ້ອມດຽວກັນນີ້, ໃນປີຜ່ານມາ, ຂະແໜງກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ຍັງໄດ້ສຶກສາອົບຮົມປະຊາຊົນທີ່ຖາງປ່າເຮັດໄຮ່ ແລະ ເຜີຍແຜ່ນິຕິກຳການສະກັດກັ້ນໄຟໄໝ້ລາມປ່າ, ໄດ້ກວດກາຈຸດຫຼໍ່ແຫຼມທີ່ເປັນເປົ້າໝາຍຕັດໄມ້, ກວດກາລຸ່ມເຂດປ່າສະຫງວນແຫ່ງຊາດພູພະນັງ, ພູເຂົາຄວາຍ, ພົບຮ່ອງຮອຍການກະທຳຜິດ 21 ຄັ້ງ ແລະ ສຶກສາອົບຮົມເຈັດຄັ້ງ ແລະ ໄດ້ດຳເນີນຄະດີຈຳນວນໜຶ່ງ. ໄດ້ກວດກາການຊື້ຂາຍສັດນ້ຳສັດປ່າຢູ່ຈຸດຫຼໍ່ແຫຼມ ແລະ ຕະຫຼາດຕ່າງໆ, ໄດ້ສືບສວນສອບສວນເອົາຄຳໃຫ້ການຂອງຜູ້ຖືກຫາທີ່ລະເມີດກົດໝາຍກ່ຽວກັບປ່າໄມ້ ແລະ ສັດນ້ຳສັດປ່າ, ມີທັງໝົດ 27 ຄະດີ, ແກ້ໄຂສຳເລັດແລ້ວ 16 ຄະດີ.